ຂໍທັກທາຍສະບາຍດີ FC ພີ່ນ້ອງເໝິດສູ່ຜູ້ສູ່ຄົນ. ມື້ນີ້ມີໂອກາດໄດ້ມາສຳຜັດກັບແຫຼ່ງທ່ອງທ່ຽວທາງປະຫວັດສາດພີ່ນ້ອງ. ມື້ນີ້ກໍຊິພາພີ່ພານ້ອງມາທ່ຽວຊົມບັນຍາກາດຢູ່ທາງຊຽງຂວາງພີ້ແຫຼະພີ່ນ້ອງເອີຍ. ມື້ນີ້ເຮົາຂຶ້ນມາພູກູດຈອມເຫຼັກ ເປັນພູວີລະຊົນເນາະ. ອັນນີ້ກໍເປັນຮູບຫຼໍ່ຮູບປັ້ນພີ່ນ້ອງ ຮູບປັ້ນຮູບຫຼໍ່ ແຕ່ສະໄໝສົງຄາມພຸ້ນແຫຼະພີ່ນ້ອງເອີຍ ເອີ້ນວ່າເປັນຖານທີ່ໝັ້ນ. ເພິ່ນກໍໄດ້ສ້າງຮູບຫຼໍ່ຮູບປັ້ນ ນີ້ກໍເປັນຮູບຫຼໍ່ຮູບປັ້ນທະຫານວີລະຊົນພີ່ນ້ອງ ທີ່ຕັ້ງທັບຢູ່ທີ່ເຂດທີ່ໝັ້ນເນາະ ພູກູດຈອມເຫຼັກ. ສະຖານທີ່ກໍຕັ້ງຢູ່ທີ່ເມືອງພູກູດ ແຂວງຊຽງຂວາງພີ່ນ້ອງ. ບັນຍາກາດກໍຢູ່ປ້ອມພູປ້ອມຜາພີ່ນ້ອງເອີຍ. ອັນນີ້ກໍເປັນຈຸດໝາຍທີ່ເຮົາມາຮອດທຳອິດພີ່ນ້ອງ, ແຕ່ວ່າພູກູດຈອມພູແທ້ ເຮົາຍັງບໍ່ທັນໄດ້ຂຶ້ນພີ່ນ້ອງ. ດຽວເຮົາຈະພາຍ່າງຂຶ້ນທາງຈອມພູພຸ້ນລະ. ອັນນີ້ກໍເປັນລາຍຊື່ພະນັກງານນັກຮົບ ງ.13 ທີ່ເຂົ້າຮ່ວມບັ້ນຮົບຈັງທ່າພູກູດຈອມເຫຼັກວີລະຊົນ ແຕ່ປີ 1964 ຫາ 1966 ກໍມີທັງໝົດ 144 ທ່ານພີ່ນ້ອງ. ເຮົາຈະພາທ່ຽວຊົມບັນຍາກາດອ້ອມໆ ບຶດໜຶ່ງເນາະ. ແລະ ທາງຂຶ້ນກໍຢູ່ພຸ້ນພີ່ນ້ອງເອີຍ, ເຮົາຈະພາຂຶ້ນໄປເທິງພຸ້ນເນາະ. ຕິດຕາມບັນຍາກາດນຳກັນພີ່ນ້ອງ. ຕອນນີ້ເຮົາກໍກຳລັງຊິຍ່າງຂຶ້ນເທິງພູພີ່ນ້ອງ. ແມ່ວ່າຊິນັບເບິ່ງ ຂັ້ນໄດຂຶ້ນເມືອນີ້ມີຈັກຂັ້ນ ວ່າຊັ້ນ. ມື້ນີ້ກະມາໝົດຄອບຄົວ ພໍ່ແມ່ ນ້ອງສາວ ລູກເມຍ ມາໝົດ. ເຮົາຍ່າງຂຶ້ນມາບຶດໜຶ່ງ ກະມາຮອດຂຸມບົ່ມພີ່ນ້ອງ. ຖືວ່າເປັນຂຸມບົ່ມ ຂຸມບົ່ມ 500 ກິໂລພີ່ນ້ອງ. ເຮົາຈະຖ່າຍຍາວໆໄປເລີຍເດີພີ່ນ້ອງເດີ. ນີ້ກໍມາຮອດຂຸມບົ່ມທີສອງພີ່ນ້ອງ. ບັດເມືອນີ້ມັນໄດ້ລົມເລັວ. ຂຸມບົ່ມທີສອງ ເຮົາຍັງບໍ່ເຫັນເລີຍ. ຂຸມບົ່ມ 500 ຄືກັນ. ບັດມາຈັ່ງຊິນັບ ບັດມານີ້ບໍ່ລົມເລີຍ ເມືອເຫັນແລ້ວນີ້. ຕັ້ງເຊື່ອແຕ່ຊິນັບແຕ່ຄັນໄດລົງ. ກ່ອນຊິເມືອ ເຮົາກໍມາຮອດຫໍເນາະ ກາບໄຫວ້ສິ່ງສັກສິດ ກ່ອນຊິຂຶ້ນເມືອຈອມພູ. ລືມຊື້ນ້ຳແດງ. ຊິພາພີ່ນ້ອງມາເບິ່ງປະຫວັດ ອັນນີ້ກໍເປັນປະຫວັດຫຍໍ້ພູກູດຈອມເຫຼັກວິລະຊົນ ພີ່ນ້ອງ. ໂອ້ ຍາວພີ່ນ້ອງເອີຍ ຊິອ່ານໃຫ້ພີ່ນ້ອງຟັງ ກໍຊິອ່ານຄວາມເປັນມາໃຫ້ຟັງໜ້ອຍໜຶ່ງພີ່ນ້ອງ. ກ່ອນປີ 1964 ຂຶ້ນຫຼັງເນາະ ພູກູດສູງກວ່າໜ້ານ້ຳທະເລນີ້ 1463 ແມັດ ຕັ້ງຍາວຢຽດຕາມລຳແມ່ນ້ຳງື່ມ ມີເນື້ອທີ່ 700 ເຮັກຕາ ແລ້ວກໍມີປ່າໄມ້ປົກຫຸ້ມຢ່າງແໜ້ນໜາ ແລ້ວກໍອຸດົມສົມບູນໄປດ້ວຍຊີວະນານາພັນ. ແລ້ວກໍຕາມການບອກເລົ່າຂອງຜູ້ເຖົ້າຜູ້ແກ່ພາຍໃນທ້ອງຖິ່ນ ທີ່ເລົ່າຕໍ່ກັນມາວ່າປະມານປີ 1353 ຄືນຫຼັງ ມີຊື່ເອີ້ນວ່າພູດອຍກາງເມືອງ ເພາະວ່າທິດຕາເວັນຕົກຕິດກັບເມືອງສຸຍ ແລ້ວກໍທິດຕາເວັນອອກຕິດກັບເມືອງເຄິງ. ມີພະຍາອົງໜຶ່ງຊື່ວ່າພະຍາຫົວເຫີຍ ຫົວໃຫຍ່ເນາະ ແລະ ມະເຫສີຊື່ນາງແກ່ນແກ້ວ ມີລູກສາວສອງຄົນ ແລະ ກະລູກຊາຍໜຶ່ງຄົນ ໄດ້ມາຕັ້ງຖິ່ນຖານຢູ່ເຂດພູດອຍກາງເມືອງ ແລະ ໃຊ້ສະຖານທີ່ແຫ່ງນີ້ເປັນບ່ອນລ້ຽງສັດ ເຊັ່ນວ່າລ້ຽງກະທິງເຂົາແດງ, ລ້ຽງກວາງເຂົາເກົ້າຍອດ, ລ້ຽງໝູລອງຄຳ. ຢູ່ມາມື້ໜຶ່ງ ມີໝໍພານຜູ້ໜຶ່ງຊື່ທ້າວກູດ ເດີນທາງມາແຕ່ບ້ານລາດບວກ ໄດ້ມາລັກລອບລ່າກະທິງເຂົາແດງຂອງພະຍາຫົວເຫີຍເນາະ ແຕ່ຖືກເສນາອາມາດຂອງພະຍາຫົວເຫີຍສັງຫານ ແລ້ວກໍນຳສົບໄປຝັງຢູ່ພູດອຍກາງເມືອງເນາະ. ຕໍ່ຈາກນັ້ນມາໄດ້ປ່ຽນຊື່ພູດອຍກາງເມືອງມາເປັນພູກູດຈົນເຖິງທຸກວັນນີ້. ອັນນີ້ຖືວ່າເປັນປະຫວັດຫຍໍ້ໆເນາະ. ສະເພາະປະຫວັດການຕໍ່ສູ້ ອັນນີ້ກໍມີຫຼາຍພີ່ນ້ອງ ແຕ່ວ່າກໍຖ້າຜູ້ໃດໄດ້ມາກໍມາອ່ານເບິ່ງພີ່ນ້ອງ ເພິ່ນຈະເລົ່າລະອຽດຢູ່ນີ້ເນາະ. ກໍຖືວ່າເປັນບັນຍາກາດ ກ່ອນເຮົາຊິຂຶ້ນກໍກາບໄຫວ້ກະລະບູຊາສິ່ງສັກສິດ ຮັກສົມຮັກສາ ກ່ອນເຮົາຊິຂຶ້ນເມືອທ່ອງທ່ຽວເນາະ. ບັດນີ້ເຮົາກໍຊິຂຶ້ນເມືອລະ ບັດນີ້ເນາະ ເຮົາຊິລ່ວງຂຶ້ນເມືອໄວໆເລີຍເນາະ. ຮອດອີກຂຸມບົ່ມໜຶ່ງພີ່ນ້ອງເອີຍ ຂຸມບົ່ມ 500 ກິໂລ ຖືວ່າຫຼາຍເນາະເຂດນີ້. ອັນນີ້ກໍເປັນນ້ອງໆມາທ່ອງທ່ຽວ. ເປັນຈັ່ງໃດ ມ່ວນບໍ່? ມ່ວນ ທັງມ່ວນທັງເມື່ອຍເນາະ. ອີກຂຸມບົ່ມໜຶ່ງພີ່ນ້ອງ ຂຸມບົ່ມ 500 ຂຸມບົ່ມບໍ່ໃຫຍ່ປານໃດເນາະ. ຊິຍ່າງຂຶ້ນເມືອພີ່ນ້ອງເອີຍ ແຕ່ວ່າເຮົາບໍ່ໄດ້ນັບວ່າມີຈັກຂັ້ນຄັນໄດເນາະ. ບັດລົງມາເຮົາຊິນັບເບິ່ງ. ບັນຍາກາດອ້ອມຮອບກໍຖືວ່າສວຍງາມ ປົກຄຸມໄປດ້ວຍປ່າໄມ້ພີ່ນ້ອງເອີຍ. ຂຶ້ນມາເຖິງອາກາດເຢັນດີ. ສືບຕໍ່ຍ່າງຂຶ້ນເມືອ. ຕອນນີ້ຍ່າງມາກໍຮູ້ສຶກວ່າເມື່ອຍແລ້ວພີ່ນ້ອງ ຫາຍໃຈນີ້ກໍຢາກຊູຊີຊູຊີແລ້ວນີ້. ໂອ້ຍ ຂຶ້ນມາກໍ ສູງພໍສົມຄວນລະ. ນີ້ພີ່ນ້ອງ ຮອດນີ້ກະຂຸມບົ່ມ 250 ກິໂລ. ຫຼາຍຄົນກໍຊິຂ້ອງໃຈເນາະ ວ່າເປັນຫຍັງມີຂຸມບົ່ມຫຼາຍລະ ເພາະວ່ານີ້ເປັນເຂດທີ່ໝັ້ນເນາະ ເປັນປ້ອມທີ່ໝັ້ນ ເປັນຂຸມບົ່ມຂອງສັດຕູ ສະໄໝສົງຄາມພຸ້ນແຫຼະພີ່ນ້ອງ. ຫຼາຍຂຸມບົ່ມເນາະ. ມາຮອດນີ້ຈະມີຢູ່ສອງທາງພີ່ນ້ອງ ທາງໜຶ່ງກໍຂຶ້ນເມືອພີ້ ເມືອຈອມພີ້ເນາະ ແຕ່ວ່າທາງນີ້ລົງມາ ຄ່ອຍມາຕ່ຳ ດຽວເຮົາຊິຂຶ້ນເມືອຈອມກ່ອນ. ຂຸມບົ່ມ 500 ກິໂລອີກ. ຕອນນີ້ເຮົາກໍມາໃກ້ໆຈະຮອດຈອມພູແລ້ວ. ໂອ້ຍ ເມື່ອຍທຸກຄົນ ຍ່າງຂຶ້ນມາເມື່ອຍ. ເບິ່ງບັນຍາກາດເຮົາຂຶ້ນມາ. ມາເທິງນີ້ມີຮອດສັດພີ່ນ້ອງເອີຍ. ນີ້ພີ່ນ້ອງ ຫຼັງຈາກຂຶ້ນມາຮອດພີ້ກະ ສ່ອງເຫັນຕົວເມືອງພູກູດແລ້ວ ເສັ້ນທາງທີ່ເຮົາມາພີ່ນ້ອງ. ດຽວເຮົາໄປຊອກມຸມຄັກໆ ແລ້ວຊິຖ່າຍໃຫ້ພີ່ນ້ອງເບິ່ງ. ມາຮອດນີ້ ອັນນີ້ກໍຈະເປັນ ເພິ່ນເອີ້ນວ່າຂຸມແປວຫຼົບໄພເນາະ ຈະອອກມານີ້ພີ່ນ້ອງ. ນີ້ຈະເປັນຂຸມຄອງສູ້ຮົບພີ່ນ້ອງ. ເບິ່ງ ເຮົາຊິເຂົ້າໄປເບິ່ງ. ອັນນີ້ຈະເປັນຂຸມຄອງສູ້ຮົບ ແຕ່ວ່າເພິ່ນກະປັບປຸງແລ້ວເນາະ. ນະ ເປັນຂຸມຄອງສູ້ຮົບ. ເຂົ້າໄປພີ້ພີ່ນ້ອງ ເຂົ້າມາເບິ່ງ ອອກມາພີ້ບາດນີ້ພີ່ນ້ອງ. ຫຸ້ມປືນປ້ອງກັນອາກາດ. ປ້າຍຂາດລະ. ອອກມາພີ້ບາດນີ້ ແລະພີ່ນ້ອງ ຕອນນີ້ຮອດຈອມພູແລ້ວ. ນີ້ພີ່ນ້ອງເອີຍ ເຖິງຈອມພູແລ້ວຕອນນີ້ ຮອດແລ້ວພູກູດຈອມເຫຼັກ ວິລະຊົນ ແຂວງຊຽງຂວາງ ແຕ່ວ່າໜັງສືຂາດຫຼາຍລະ. ນີ້ພີ່ນ້ອງເອີຍ ນີ້ເປັນຕົວເມືອງ ພີ່ນ້ອງເອີຍ. ຕົວເມືອງພູກູດເປັນທົ່ງພຽງກວ້າງສຸດສາຍຕາພີ່ນ້ອງ. ປິ່ນມາທາງເບື້ອງນີ້ພີ່ນ້ອງ. ເບິ່ງອີກມຸມໜຶ່ງພີ່ນ້ອງເອີຍ. ປານ ຊຸມພີ່ນ້ອງ. ຖືວ່າມາຮອດມາເຖິງຈອມພູເປັນທີ່ຮຽບຮ້ອຍ ມາປະຊິດຈອມພູກູດເຫຼັກກ້າວິລະຊົນ. ນີ້ກໍເປັນເສດບົ່ມພີ່ນ້ອງ. ເພິ່ນເຮົາມາເຮັດຕັ່ງນັ່ງ ແລ້ວກໍມາເຮັດເສົາ. ເມື່ອຍແຮງພີ່ນ້ອງ ຍ່າງມາກະຂຶ້ນມາສູງພໍສົມຄວນ. ຖືວ່າຈອມພູນີ້ເປັນຈອມພູທີ່ສູງຫຼາຍ ຂຶ້ນມາເຫັນວິວອ້ອມ ຖືວ່າກວ້າງເລີຍເນາະ. ຖືວ່າຕອນນີ້ເຮົາກໍມາປະຊິດເປັນທີ່ຮຽບຮ້ອຍແລ້ວພີ່ນ້ອງ. ຖ້າຜູ້ໃດມີໂອກາດເນາະ ຢາກມາທ່ຽວຊົມກໍມາຊົມໄດ້ ຢູ່ທີ່ເມືອງພູກູດ ແຂວງຊຽງຂວາງ ພີ່ນ້ອງເອີຍ. ສຳລັບຄລິບນີ້ກໍຊິປິດໄວ້ພຽງສ່ຳນີ້ພີ່ນ້ອງ ແລ້ວພົບກັນໃໝ່ຄລິບໜ້າ. ຖ້າວ່າມັກຄລິບນີ້ກໍຢ່າລືມກົດໄລ ກົດແຊ ແລະ ກົດຕິດຕາມ ເພື່ອເປັນກຳລັງໃຈໃນການເຮັດຄລິບຕໍ່ໄປພີ່ນ້ອງເອີຍ. ແລ້ວພົບກັນໃໝ່ ສະບາຍດີ.